ຊິໃຫ້ທັກທາຍສະບາຍດີທຸກຄົນຈ້າ. ຕໍ່ຈາກ EP ທີ່ແລ້ວນີ້ເນາະ, EP ທີ່ແລ້ວນີ້ຄື EP 1 ສ່ວນນີ້ກໍຄື EP 2 ເນາະ. ຕອນແລກເຮົາວ່າຈະມາເຮັດ EP 2 ເນາະ, ແຕ່ວ່າຕອນນີ້ຜ່ານມາ EP 3 ເລີຍຊະ. ຕອນຕັ້ງເສົາເຮົາບໍ່ໄດ້ຖ່າຍຄລິບເນາະທຸກຄົນເນາະ, ເພາະວ່າຄາວຽກແຮງ. ມາຕໍ່ EP ນີ້ເລີຍຈ້າທຸກຄົນ. ຕອນນີ້ຕັ້ງເສົາກໍເປັນທີ່ສຳເລັດຮຽບຮ້ອຍແລ້ວເນາະ, ແລະ ເຮົາຈະພາທຸກຄົນມາເບິ່ງວ່າໂຕນີ້ເຮັດອີ່ຫຍັງເນາະ. ກໍຄືກໍ່ຝາຊາວແລ້ວ ແຕ່ວ່າກຳລັງຈະຕຽມເທຄານເນາະ. ນີ້ຊ່າງເພິ່ນກຳລັງຕຽມເຈາະຮູ ຕຽມເທຄານເນາະທຸກຄົນເນາະ. ເສົາ 15 ຕົ້ນທຸກຄົນ. ອັນນີ້ກໍຄືມາແຕ່ເຊົ້າເລີຍມື້ນີ້. ຍັງບໍ່ໄດ້ເອົາຊາຍເຂົ້າເທື່ອ, ເທຄານກ່ອນທຸກຄົນ, ເທຄານໄວ້ ແລ້ວກໍຈະເອົາຊາຍເຂົ້າ. ນີ້ ຄຸນສາມີເພິ່ນນອນດິນເນາະ, ແຕ່ວ່າເຮົາຫັ້ນກັບບ້ານ ໄປຫາກຳລັງກິນທຸກຄົນ, ເຈັບຕາ ຕື່ນນອນດຶກ. ອັນນີ້ກໍຈະມີແຊັກໜ້ອຍໜຶ່ງ ຫຼັງຈາກຂຶ້ນມາ ໃຫ້ກຳລັງໃຈຄຸນສາມີ. ຈອກເວັ້ນສະກັດວ່າ ສະກັດ ສະກັດແປວ່າຫຍັງ? ດຽວພາທຸກຄົນມາເບິ່ງ ເຮົາຕັ້ງເສົາ 15 ໂຕນນີ້ເນາະ. ກໍຄື ໜຶ່ງ ສອງ ສາມ ສີ່ ຫ້າ ແລ້ວກະເຮົາຈົ່ງທາງຫຼັງໄວ້ເດ້ທຸກຄົນ, ຈົ່ງທາງຫຼັງໄວ້ກະຢ່າງລະແມັດ, ທາງຂ້າງກະແມັດໜຶ່ງ ເພື່ອເຮົາຈະປູກເນາະ. ເຮົາມັກປູກເດ້ທຸກຄົນ. ເຮົາຄິດວາງແຜນໄວ້ແລ້ວວ່າ ນີ້ກໍຄືໃຊ້ຊີວິດປະຈຳວັນເຮົາອີ່ຫຼີເນາະ. ເວລາທີ່ເຮົາມາຢູ່ ເຮົາກໍຕ້ອງແບບໃຫ້ມັນມີຄວາມສຸກ, ຂະໜາດຕື່ນຂຶ້ນມາກໍຕ້ອງແບບບໍ່ໃຫ້ມັນແບບວ່າງເປົ່າ, ເຮົາຕ້ອງມາຍ່າງມາສວນຫຼັງບ້ານເດ້ທຸກຄົນ. ອັນນີ້ຢາກອ້ອມມາເນາະ, ອ້ອມມາແບບຍ່າງມາຫຼັງບ້ານພໍດີເດ້. ມັນຈະມີແບບແມັດໜຶ່ງເນາະ, ຂ້າງໆພຸ້ນກໍແມັດໜຶ່ງ, ເຮົາຈະໃສ່ແບບກອງໂຟມຕົວເຮົາເຫຼືອ ຈະລຽນຂ້າງໆໄວ້ນີ້ທຸກຄົນ. ປູກຜັກໃຫ້ມັນມີໝົດທຸກຜັກ ລຽນໄປເລີຍ. ຕື່ນເຊົ້າມາກໍຍ່າງມາເກັບ ເກັບຜັກນະທຸກຄົນເນາະ, ເກັບຜັກນັ້ນຜັກນີ້ ປະມານຊີ້ນະ. ໄອເດຍອີສັນ ກຳລັງຕີ. ໃຫ້ກຳລັງໃຈຄຸນສາມີ. ດຽວເຮົາຈະພາທຸກຄົນໄປເບິ່ງວ່າຄຸນສາມີເພິ່ນເຮັດຫຍັງຕອນເຊົ້າເນາະ. ກໍຄືມື້ເຊົ້ານີ້ມາເພິ່ນກໍໂທສັ່ງວ່າ ເອົາໝາກແຕງນະທຸກຄົນເນາະ, ເພິ່ນເອົາໝາກແຕງມາກັບກັບຫຍັງວ່າຕິ. ດຽວພາມາເບິ່ງອາຫານເຊົ້າທີ່ເພິ່ນເຮັດ ຫອມຫວຍໆທຸກຄົນ, ຊິມແຊບໆ. ນັ້ນກໍຄື ແຮນໆໆ ໝົກປານັ້ນເອງທຸກຄົນເນາະ. ໂອ້ຍ ຫອມຂະໜາດເລີຍ, ເຄື່ອງໃນອະໄລ ທຳໄມເພິ່ນຄວັນຍັງອອກເລີຍທຸກຄົນ. ແຊບນະທຸກຄົນ, ຝີມືເພິ່ນ. ຄຸນສາມີເພິ່ນເປັນຄົນໄທເມືອງເຟືອງ ມາເຮັດໃຫ້ກິນແລ້ວສຸດຍອດນີ້ຊີ້ເລີຍ. ແຕ່ວ່າຄຸນພັນລະຍາ ສີພັນລະຍາຄືບໍ່ເປັນຕາກິນເລີຍທຸກຄົນ. ເຮັດກິນເປັນເນາະເພິ່ນວ່າ ແຕ່ບໍ່ເປັນຕາກິນ. ນັ້ນແຫຼະ ປະມານນັ້ນທຸກຄົນເນາະ. ອັນນີ້ລູກສາວມານຳກັນເຊົ້ານີ້, ມາປຶບກະນອນປັບທຸກຄົນ. ມາປຶບກະນອນປັບ. ນອນເດິກວ່າທ້າວ ມື້ຄືນນີ້ນະ. ລູກສາວ ເຊີ ດຽວພາທຸກຄົນມາເບິ່ງຕົ້ນໝາກມ່ວງເຮົາກຳລັງເປັນດອກຈໍໝາກທຸກຄົນ. ອັນນີ້ກໍຄືໝາກສີດາ ກຳລັງເປັນໝາກ ແຕ່ບໍ່ໄດ້ກິນຈັກເທື່ອທຸກຄົນ. ແຕ່ອັນນີ້ໜ້າຈະໄດ້ກິນ. ມ່ວງຂຽວສະເຫວີຍນີ້ ເປັນດອກແລ້ວຮຽບຮ້ອຍ. ຕໍ່ໄປຄືປູກໝາກສີດາຫຼາຍກວ່າໝູ່. ໝາກສີດາພັນນັ້ນເປັນພັນໄຮ່ໃນ ແຕ່ຄືຊິບໍ່ແຊບດອກ, ແຕ່ວ່ານີ້ກິນມາແລ້ວແຊບ ກໍເລີຍເອົາມາສອງຕົ້ນ. ນີ້ເປັນໝາກເລີຍທຸກຄົນ. ເຫັນເນາະ ເຈົ້າໝາກເຈົ້າຫຍັງຮູມກໍເປັນ. ປີກາຍນີ້ຈັບຢູ່ເນາະ ແຕ່ວ່າຈັບພັດຈັບຖືກຊ່ວງຍາມຝົນ. ແລ້ວເຮົາເອົາຖົງຫັ້ນນະ ຖົງຢາງໄປມັດ ແລ້ວບາດນີ້ມັດຫັ້ນມັດບໍ່ແໜ້ນເນາະ ນ້ຳເຂົ້າແລ້ວມັນຮັດ ອັນ ນ້ຳໜັກມັນໜັກຫຼາຍ ມັນກໍເຮັດໃຫ້ໝາກສີດາຫຼົ່ນເລີຍທຸກຄົນ ບໍ່ໄດ້ກິນ ບໍ່ໄດ້ຊິມເລີຍ. ນີ້ ອັນນີ້ກໍຕົ້ນທີສອງ ຕົວນີ້ງາມໆ. ນັ້ນແຫຼະທຸກຄົນ ກະຕໍ່ມາກໍຈະມາໃຫ້ເບິ່ງ ກຳລັງຂຸດຫ້ອງນ້ຳເນາະ ຫ້ອງນ້ຳນອກເດ້ ແທ່ງກໍຍັງບໍ່ໄດ້ເອົາລົງ ແຕ່ວ່າຂຸດແລ້ວແຫຼະ. ດຽວ EP ໜ້າເຮົາຈະມາອັບເດດທັງຫ້ອງນ້ຳ ແລ້ວກໍທັງເຮືອນອີກໜ້ອຍໜຶ່ງເນາະທຸກຄົນເນາະ. EP ນີ້ກໍຄື EP 2 ຫຼືວ່າ 3 ນັ້ນເອງ EP 2 ຊະເນາະ. ໂອເຄ ຊັ້ນຕໍ່ໄປຕໍ່ EP 3 ໜ້າຈະຫຼາຍ EP ດອກທຸກຄົນ. ຕອນນີ້ຕາເວັນກຳລັງເລີ່ມຂຶ້ນງາມໆ. ໂອເຄຈ້າທຸກຄົນ ສຳລັບຄລິບນີ້ເນາະ ເຮົາຂໍຕົວລາໄປກ່ອນເດີ. ເປັນກຳລັງໃຈໃຫ້ຈັກກີວີເວີເດີເນາະທຸກຄົນເນາະ ຫາເງິນສ້າງບ້ານໃນໄວອາຍຸ 29 ປີ. ໂອເຄຈ້າທຸກຄົນ ຂໍຕົວລາໄປກ່ອນ ບາຍບາຍ.